ເບຣກ ເບຣກ. ໂອ້ ໂຄ້ງໜ້າແລ້ວອ້າຍ. ໂອ້ ຂ້ອຍຊິໄປພູທັບເບີກ ພາຂ້ອຍໄປໄດ້ບໍ່? ໄດ້ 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 ໄດ້ເລີຍອ້າຍ. ໄປ. ຄັກສຸດໆເລີຍ. ໂອ້ ສຸດຍອດເລີຍ. ເຈົ້າມາລອງຂັບເບິ່ງດູ. ທຽບກັບຕົວເກົ່າທີ່ເຈົ້າເຄີຍຂັບເປັນຈັ່ງໃດ? ຕົວນີ້ເຂົ້າໂຄ້ງສຸດຍອດເລີຍ. ຊ່ວງລ່າງແໜ້ນດີ ກໍຕິດທາງດີກວ່າຕົວເກົ່າອີກ. ເຂົ້າໂຄ້ງແລ້ວບໍ່ຕ້ອງຍົກຕີນເລີຍ. ມັນລ້ຽວຍາກງ່າຍຕ່າງກັນບໍ່? ຕົວນີ້ລ້ຽວງ່າຍກວ່າ ເຂົ້າໂຄ້ງງ່າຍກວ່າ ພວງມາໄລແຕະໜ້ອຍດຽວກະຕີວົງໄດ້ເລີຍ. ຊ່ວງລ່າງເປັນແນວໃດ? ຄວາມຮູ້ສຶກທີ່ມັນສະເທືອນບໍ່ແຮງ. ສະເທືອນບໍ່ແຮງເນາະ. ແມ່ນ. ນັ້ນກໍໝາຍຄວາມວ່າຮັບແຮງສັ່ນສະເທືອນໄດ້ດີກວ່າແມ່ນບໍ່? ແມ່ນ. ບໍ່ສະບັດທ້າຍ ບໍ່ສະບັດຂວາ ຂັບຂີ່ຄັກກວ່າຕົວເກົ່າຫຼາຍ. ເປັນຈັ່ງໃດແດ່? ມັນແໜ້ນດີ ເກຍເຂົ້າງ່າຍ ຂັບສະບາຍ ດີກວ່າລຸ້ນເກົ່າ. ລຸ້ນເກົ່າມັນບໍ່ມີແບບນີ້. ຖ້າບໍ່ໄດ້ຂັບນີ້ ບໍ່ເຊື່ອເລີຍເດ້ນີ້ອ້າຍ. ບົດພິສູດຈິງ ຂັບຈິງ ກັບຊ່ວງລ່າງໃໝ່ຂອງ Hilux Revo. ຖ້າບໍ່ເຊື່ອ ຕ້ອງໄປລອງ ແລ້ວຊິຮູ້ວ່າແຕກຕ່າງ. ທົດລອງຂັບໄດ້ທີ່ຕົວແທນຈຳໜ່າຍໂຕໂຍຕ້າທົ່ວປະເທດ. Hilux Revo GD Efficient Boost ແຮງ ປະຢັດ ທົນຕໍ່ທຸກສະພາບ.